ທ່ານຜູ້ຊົມທີ່ເຄົາລົບ, ໃນໂອກາດດຽວກັນນີ້, ຜູ້ເຂົ້າຮ່ວມພິທີໂຮມຊຸມນຸມໃຫຍ່ລະດັບຊາດ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ກໍໄດ້ສະແດງຄວາມຮູ້ສຶກຕໍ່ໝາກຜົນຂອງການປະຕິວັດຕະຫຼອດໄລຍະ 70 ປີທີ່ຜ່ານມາ. ມີຄວາມຮູ້ສຶກພາກພູມໃຈ ແລະ ປຶ້ມປີຕິເປັນຢ່າງຍິ່ງ ທີ່ໄດ້ມີໂອກາດມີສ່ວນຮ່ວມໃນການເຂົ້າຮ່ວມພິທີສະເຫຼີມສະຫຼອງຢ່າງຍິ່ງໃຫຍ່ ຄົບຮອບ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ຊຶ່ງໃນໄລຍະ 70 ປີທີ່ຜ່ານມານີ້ ເຫັນວ່າຜ່ານຂະບວນການທີ່ມີຄວາມລະອຽດລະອ້ຽວນະ ຂອງປະຫວັດສາດແຫ່ງຊາດນັ້ນນະ, ພັກໄດ້ເປັນຜູ້ນຳພາເຮັດການປະຕິວັດຊາດປະຊາທິປະໄຕ ແລະ ໄດ້ຮັບໄຊຊະນະໃນປີ 1975 ຈົນຮອດມື້ນີ້ ພັກໄດ້ສູ້ຊົນນຳພາປະເທດຊາດກ້າວຂຶ້ນຢ່າງມີໄຊສະຫງ່າງາມ. ເຊິ່ງເຫັນວ່ານະ ພັກໄດ້ນຳເອົາຄວາມສຸກ ເອົາສັນຕິພາບ ເອົາເອກະລາດ ເອົາຄວາມຢູ່ດີກິນດີມາສູ່ປະເທດຊາດ. ຂ້າພະເຈົ້າຕີລາຄາສູງຕໍ່ກັບການນຳພາຂອງພັກ. ກະຂໍສະແດງຄວາມດີໃຈອີກຄັ້ງໜຶ່ງ ແລະ ກະມີຄວາມພາກພູມໃຈຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມການສະເຫຼີມສະຫຼອງຄົບຮອບ 70 ປີຂອງພັກປະຊາຊົນປະຕິວັດລາວໃນຄັ້ງນີ້. ສຳລັບຂ້າພະເຈົ້າເອງກະແມ່ນເຕີບໃຫຍ່ຂະຫຍາຍໂຕຢູ່ໃນຂະບວນການດັ່ງກ່າວ, ກໍເຫັນການປ່ຽນແປງມາໄດ້ຫຼາຍໆຢ່າງ ຕັ້ງແຕ່ປົດປ່ອຍມາ 1975 ຈົນຮອດປັດຈຸບັນນີ້ເນາະ. ອັນຫຼັກໆແມ່ນຂ້າພະເຈົ້າເອງກໍໄດ້ຮັບທຶນການສຶກສາ, ໄດ້ຮັບໂອກາດຫຼາຍໆຢ່າງ. ພ້ອມດຽວກັນນີ້, ຫຼັງຈາກຈົບມາແລ້ວ ໄດ້ປະກອບສ່ວນສ້າງສາປະເທດຊາດໃນຫຼາຍໆຂະແໜງການ ແລະ ກໍເຫັນວ່າມາຮອດມື້ນີ້ພູມໃຈຫຼາຍ ແລະ ດີໃຈອີກຢ່າງໜຶ່ງທີ່ວ່າມີລຸ້ນສືບທອດຕໍ່ໄປ ຍິ່ງຈະເຂັ້ມແຂງ ແລະ ເຮັດໃຫ້ປະເທດຊາດຈະເລີນຍິ່ງຂຶ້ນກວ່າເກົ່າອີກ. ສຳລັບຂ້າພະເຈົ້າເອງກໍແມ່ນນັກທຸລະກິດຜູ້ໜຶ່ງເນາະ, ກໍຊາບຊຶມຕໍ່ແນວທາງນະໂຍບາຍອັນທີ່ດີຂອງພັກໃນການສະໜັບສະໜູນ ແລະ ສົ່ງເສີມ ໂດຍສະເພາະກໍແມ່ນອຳນວຍຄວາມສະດວກໃນການສ້າງນະໂຍບາຍ, ໃນການອອກກົດໝາຍທີ່ເຮັດໃຫ້ມີຂະບວນການ ທີ່ໃຫ້ມີການດຶງດູດເຂົ້າມາ ໂດຍສະເພາະແມ່ນການລົງທຶນ ແລະ ການສ້າງແຮງງານໃຫ້ກັບຄົນລາວ, ສ້າງຂີດຄວາມສາມາດ, ໄດ້ມີການສຶກສາ, ໄດ້ມີສີມືແຮງງານທີ່ດີຂຶ້ນມາຫຼາຍໆຢ່າງເຈົ້າ. ພິທີໂຮມຊຸມນຸມຄັ້ງນີ້ແມ່ນມີຄວາມໝາຍສຳຄັນຢ່າງຍິ່ງ ເພື່ອຮ່ວມກັນຫວນຄືນຂະບວນວິວັດແຫ່ງການຕໍ່ສູ້ກູ້ຊາດແຕ່ລະໄລຍະຂອງພັກ, ລວມທັງການປົກປັກຮັກສາ ແລະ ສ້າງສາປະເທດຊາດແຕ່ອະດີດຈົນເຖິງປັດຈຸບັນ ທີ່ເຕັມໄປດ້ວຍຄວາມສາມັກຄີ ແລະ ນ້ຳໃຈປະຕິວັດ. ໂດຍພື້ນຖານກະຖືວ່າແມ່ນມີຄວາມປີຕິຍິນດີເປັນຢ່າງຍິ່ງ ທີ່ວ່າໄດ້ມີກຽດເຂົ້າຮ່ວມເນາະ, ສິ່ງທີ່ສຳຄັນທີ່ສຸດ ລະກະແມ່ນໄດ້ຮັບຟັງການກ່າວສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ລະກະເປັນປະທານປະເທດແຫ່ງ ສປປ ລາວ. ເຊິ່ງໃນນີ້ຫັ້ນ ເພິ່ນກະໄດ້ເນັ້ນວ່າພັກຂອງພວກເຮົາຫັ້ນແມ່ນມີຄວາມສະດຸ້ງໄວ, ໄດ້ໝູນໃຊ້ລັດທິມາກເລນິນ, ແນວຄິດປະທານໄກສອນ ພົມວິຫານ ເພື່ອປັບໃຊ້ເຂົ້າໃນສະພາບຈຸດພິເສດຂອງປະເທດເຮົາເນາະ. ນີ້ຖືວ່າປະທັບໃຈຫຼາຍເຈົ້າ. ຂ້າພະເຈົ້າກະແມ່ນຢູ່ໃນຂະແໜງອຸດສາຫະກຳ ແລະ ການຄ້າ. ກະຖືວ່າກະໄດ້ມີການປະກອບສ່ວນໃນດ້ານຂອງການຊຸກຍູ້ສົ່ງເສີມການຜະລິດ ດ້ານອຸດສາຫະກຳ, ການປຸງແຕ່ງເນາະ, ໄດ້ປະກອບສ່ວນໃນການຊຸກຍູ້ສົ່ງເສີມການຄ້າ, ການຄ້າພາຍໃນ, ການເຈລະຈາຮ່ວມມືການຄ້າຕ່າງປະເທດ. ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ພວກເຮົາເປັນໃນນາມມະຫາໄລແຫ່ງຊາດ, ຂ້າພະເຈົ້າໄດ້ປະກອບສ່ວນໄດ້ຫຼາຍຢ່າງ, ໂດຍສະເພາະແມ່ນການພັດທະນາບຸກຄະລາກອນ, ສ້າງນັກສຶກສາໃຫ້ມີຄວາມຮູ້ຄວາມສາມາດ ເພື່ອໄປຮັບໃຊ້ປະເທດຊາດ. ໂອ້ ກະທຽບໃສ່ເມື່ອກ່ອນເນາະ, ບັນດາທ່ານກະຄົງຊິເຂົ້າໃຈວ່າປະເທດຊາດຂອງພວກເຮົາຍິ່ງນັບມື້ຍິ່ງມີການພັດທະນາຍິ່ງໆຂຶ້ນໄປ. ຂໍສະແດງຄວາມຊົມເຊີຍ ແລະ ຮູ້ບຸນຄຸນຢ່າງລົ້ນເຫຼືອນຳພັກປະຊາຊົນປະຕິວັດລາວຂອງພວກເຮົາ ທີ່ໄດ້ເສຍສະຫຼະເລືອດເນື້ອ ແລະ ກະເຫື່ອແຮງສະຕິປັນຍາ ເພື່ອໃນການພັດທະນາປະເທດຊາດຂອງພວກເຮົາ. ວັນສຳຄັນນີ້ ປວງຊົນລາວທັງຊາດ ສຸດທີ່ອາໄລອາວອນ ແລະ ຈົດຈຳລ້ຳເລິກບຸນຄຸນອັນປະເສີດຂອງຜູ້ນຳພັກລັດທີ່ແສນເຄົາລົບຮັກ, ເປັນຜູ້ທີ່ນຳພາກໍ່ຕັ້ງ, ຝຶກຝົນຫຼໍ່ຫຼອມ, ທະນຸບຳລຸງສ້າງພັກເຮົາໃຫ້ເຕີບໃຫຍ່ເຂັ້ມແຂງ, ຜູ້ນຳພາພາລະກິດປະຕິວັດ ແລະ ນຳພາສ້າງຕັ້ງລະບອບປະຊາທິປະໄຕປະຊາຊົນ, ເປັນຜູ້ອອກແບບ, ບຸກເບີກ ແລະ ນຳພາພາລະກິດປ່ຽນແປງໃໝ່ຢູ່ປະເທດຊາດ. ປວງຊົນລາວທັງຊາດຈົດຈຳລ້ຳລຶກເຖິງວີລະກຳອັນລ້ຳເລີດ, ການເສຍສະຫຼະອັນໃຫຍ່ຫຼວງຂອງບັນດາຜູ້ນຳຮຸ່ນກໍ່ຕັ້ງ ແລະ ຮຸ່ນສືບທອດຂອງພັກຕະຫຼອດໄປ.